ບໍ່ ນ້ອງໂນດ ແຕ່ກີ້ສົມມຸດວ່າຄັນບໍ່ມີຫ້ອງນ້ຳນີ້ລຳບາກບໍ່ ຍາມຝົນນີ້? ລຳບາກເລີຍ. ນ້ອງໄປຖ່າຍໃສຊະ ຕອນບໍ່ມີຫ້ອງນ້ຳ? ເຂົ້າປ່າ. ເອົ້າ ໝູ່ບໍ່ໄດ້ໄລ່ນຳບໍ່? ບໍ່ເຄີຍບໍ່ໄປເຈີກັນຍາມເຊົ້າ? ໂອ້ຍ ເຈີກັນຕະຫຼອດ. ເຈີກັນຕະຫຼອດ. ເອີ ຫຼາຍຄົນຢູ່ບໍ່ໃຊ້ນ້ຳນີ້ເນາະ? ຫຼາຍຄົນ. ພີ່ນ້ອງເລີຍເນາະມາໃຊ້ເນາະ? ແມ່ນ. ຈັກຄອບຄົວ ຈັກຄອບຄົວປະມານໄດ້ບໍ່ ຫ້າຫົກ? ເບິດຄົນແຖວບ້ານນີ້ແຫຼະເຂົາມາອາບ. ໂອ້ ອໍ ເບິດບ້ານນີ້ເລີຍ? ແຖບນີ້ເຂົາມາ. ເບິດບ້ານເລີຍ ຢູ່ໃນເຂດ ໃນເຂດນີ້ສະແດງວ່າເນາະ? ແມ່ນ. ເອີ ຄ່າໄຟຫຍັງ ເຂົາເສຍນຳບໍ່? ບໍ່. ເອີ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິໄດ້ເບິ່ງຕິດຕາມການກໍ່ສ້າງ ຫຼືວ່າທີ່ວ່າຜູ້ໃຫຍ່ໃຈດີທາງບ່າວຜູ້ໄທເພິ່ນຊ່ວຍເຫຼືອນ້ອງເຈາະນ້ຳເດີນ້ອງໂນດ ແລ້ວກະຄືວ່າເພິ່ນມີແຜນວ່າຊິເຮັດຫ້ອງນ້ຳ ສ້າງຫ້ອງນ້ຳໃຫ້ນ້ອງໂນດຕໍ່ອີກ. ເຮົາຊິໄປເບິ່ງນຳກັນພີ່ນ້ອງວ່າເປັນຈັ່ງໃດ ຮອດໃສແລ້ວ. ໂອ້ ບ່າວຜູ້ໄທເປັນຈັ່ງໃດພີ່ນ້ອງເອີຍ? ເອີ ເບິ່ງນ້ຳກ່ອນບໍ່ ເບິ່ງນີ້ກ່ອນບໍ່? ຫ້ອງນ້ຳກໍຢູ່ຟາກນີ້ ຫ້ອງນ້ຳ ເບິ່ງນ້ຳກ່ອນເນາະ. ແຕ່ເຈາະນ້ຳນັ້ນຢູ່ຄົນລະຟາກພີ່ນ້ອງເອີຍ. ພີ່ນ້ອງເອີຍ ນ້ອງສາວໂນນກັບນ້ອງສາວສາເພິ່ນໄປເບິ່ງບ່ອນເຂົາເຈົ້າຂຸດຫ້ອງນ້ຳ ຢູ່ໃສ ນ້ອງນຸ່ງ? ໄປເບິ່ງ ໄປເບິ່ງບ່ອນທີ່ວ່າ ຊິເຮັດຫ້ອງນ້ຳ. ແມ່ນ ທີ່ວ່າອ້າຍເຂີຍເພິ່ນຂຸດຫ້ອງນ້ຳ ຂຸດຫຼຸມ. ອ້າຍເຂີຍບໍ່ຂຸດນີ້? ແມ່ນບໍ່? ຈ້າງເຂົາບໍ່? ອ້າຍເຂີຍນ້ອງບໍ່ຂຸດ ນ້ອງສາ ບໍ່ ນ້ອງນຸ່ງ? ໃຜຂຸດນີ້? ອ້າຍ. ຮະ? ອ້າຍເຂີຍ ອ້າຍເຂີຍຂຸດ. ອ້າຍເຂີຍ ອ້າຍເຂີຍ ເອື້ອຍຜົວ ເອີ ຜົວເອື້ອຍ. ແມ່ນ. ເພິ່ນເຮັດຄອກໄວ້ນະເນາະ ເພາະວ່າຢ້ານສັດ ຫຼືວ່າຄົນຕົກຂຸມນະເນາະ. ຢ້ານຄວາຍ ຢ້ານ ຢ້ານໝູ ຢ້ານງົວ ຢ້ານຄວາຍນັ້ນແຫຼະຕົກ. ຕົກນີ້ພໍດີໄດ້ຕົກໂພດເລີຍເດ້. ຫັ້ນໝູຕາຍສອງໂຕນະ. ໂອ້ ຂຸມໂຕນັ້ນ. ອ້າວ ສອງບ່ອນບໍ່ຂຸດນີ້ ຄືວ່າ ແມ່ນ. ຂຸດບ່ອນໜຶ່ງເປັນຫຍັງ ຂຸດບໍ່ໄດ້? ຂຸດບໍ່ໄດ້ ມັນມີຫີນນີ້. ເຈີຫີນ. ແມ່ນ. ຫີນແຂງພຸ້ນເນາະ. ຫີນບໍ່ເລີຍ? ແມ່ນ. ເອີ ເຈີຫີນ ຫີນແຂງ ແລ້ວກໍຍ້າຍບ່ອນມາຂຸດຢູ່ນີ້. ເອີ ພີ່ນ້ອງ ຄືກວ້າງແທ້ ບ່າວໄທ. ຍັງເຈີ. ເອີ ເຈີຫີນແລ້ວນີ້ພີ່ນ້ອງ ຂຸດລົງບໍ່ໄດ້ເລີຍ ວ່າຫີນໃຫຍ່ເລີຍຢູ່ ຢູ່ກາງຫີນ. ເຮັດເລິກລົງບໍ່ໄດ້ແລ້ວ ມັນຕ້ອງໄດ້ເຮັດກວ້າງເອົາ. ເຮັດກວ້າງ ແລ້ວຊິເຮັດສອງຫ້ອງພຸ້ນເນາະ ແມ່ນບໍ່ນ້ອງ? ແມ່ນ. ຊິເຮັດສອງຫ້ອງ. ຫີນຫຼາຍຢູ່ບ້ານນ້ອງເນາະ. ເພິ່ນເຈາະນ້ຳ ເພິ່ນຄືເຈາະໄດ້ຊັ້ນນ້ອງເນາະ? ຢູ່ນັ້ນ. ເພິ່ນໂທມາ ເບື້ອງນັ້ນນະ. ໂອ້ ບັດນີ້ອ້າຍ ໂດຍ ສະບາຍດີ. ນີ້ນ້ອງສາວ ຄັບ ຄັບພີ່. ພູດໄທເພາະເນາະ. ແມ່ນລະ ນ້ຳອັ່ງຢູ່ໃນນີ້ຫາ ນ້ຳຫຼາຍຢູ່ ນ້ຳຢູ່ນີ້ຫາ. ງາມເດ້. ຍັງເບິ່ງກ່ອນແຫຼະ ຊິຫາຊ່າງເບິ່ງ ຊິຫາຊ່າງແລ້ວກະຊິໃຫ້ຕົກລົງລາຄາວ່າເຮັດເທົ່າໃດເທົ່າໃດ. ຄັບ ຄັບ ຊິເລັ່ງ ຊິເລັ່ງ ຊິເລັ່ງໃຫ້ເລັວໆ. ນ້ຳຊິຖ້ວມໃຈນ້ອງນູນແລ້ວນີ້. ແມ່ນແຫຼະ. ໄປປ່າພຸ້ນໄດ໋ເອີຍ. ຝົນຕົກ ຝົນຕົກຄ່ຳນີ້ໜັກໂລດແລ້ວ. ຊິໄປເບິ່ງນ້ຳແດ່ ໄປເບິ່ງນ້ຳທີ່ເຈາະວ່ານ້ຳໃສ ໃສດີບໍ່ ຊິໄປເບິ່ງອີກນີ້. ເຊົາເດ້ ຂໍອາບ ອາບເງິນຜູ້ດຽວເຮົາເລີຍ ໃສ່ໝົກ ຂໍອາບເປັນໃດ. ເອີ ເດືອນນີ້ແຕ່ໃຊ້ນ້ຳຍັງບໍ່ໄດ້ເສຍຕິເນາະ. ບໍ່ໄດ້ເສຍ. ທ້າຍເດືອນ ເດືອນໜ້ານີ້ກໍໄດ້ໃຊ້ແລ້ວ. ທຳມະດາກໍອອກຊ່ວຍກັນເລີຍເນາະ ບໍ່ໄກເນາະ. ເອົາໂກ ຄັນນ້ຳຈະຊຸແລ້ວລູກຫຼານເຈົ້າເຂົາບໍ່ໄດ້ອອກຊ່ວຍກັນນະ. ຜູ້ລະ 5,000 10,000 ນີ້ຍັງດີ. ເອົາໂກ ຊ່ຳນັ້ນເປັນຄົນຢູ່ດອກ. ອັນນີ້ເຮົາຜູ້ເຖົ້າແກ່ຂໍອາບເລີຍ ຖືກລູກຫຼານນະ ເອົາອາບເລີຍ. ຈັກໜ້ອຍມັນຊິເປັນແບບສະບາຍນ້ຳຢູ່ ແຕ່ວ່າຄ່າໄຟພຸ້ນ ຄ່າໄຟພຸ້ນແຫຼະມັນຊິ ແມ່ນນັ້ນແຫຼະ ແມ່ນແຫຼະ. ສະບາຍແນວໜຶ່ງ ໂອ້ ໄປຫາເງິນເສຍຄ່າໄຟກໍບໍ່ປານໃດ. ລູກຫຼານປະກາດ ກໍປະກາດບໍ່ຄູ່ເຫັນ ແມ່ນ ເຫັນໄດ້ຄວາມປະກາດ. ແຕ່ວ່າ ຄັນເງິນໃຫ້ລົງທຶນເອງໃນປະກາດໄດ້ນີ້ ໂອ້ ວ່າເຂົາຊ່ວຍລາວຍັງເສຍດາຍ ຢ້ານໝໍຈົມໃນນັ້ນ. ລູກຫຼານເອີຍ ຄັນໝໍເຂົ້າໃຈມັນໃຫ້ເງິນ ບໍ່ ເດືອນໜຶ່ງ 5,000 ກໍດີໃຈ. ຊ່ວຍລາໆກໍແມ່ນຢູ່ ແຕ່ວ່າເຂົາຊ່ວຍກໍຊ່ວຍເປັນສ່ວນຕົວ. ມັນເປັນຂອງເຮົາເດ້. ເປັນຂອງ ຜູ້ເຂົ້າໃຈນີ້ແມ່ນ ລູກ ຜູ້ບໍ່ເຂົ້າໃຈມັນເວົ້ານະ. ແຕ່ວ່າ ເລື່ອງໄຟນີ້ແຫຼະ ຢາກໃຫ້ ເພາະເຮົາໃຊ້ໄດເດ້. ບັດໄດຕາຍເດ້ຊະ ບັດໄດຕາຍນີ້ເຮົາໄດ້ແປງ. ເຮົາແປງ ເຮົາແປງຜູ້ດຽວ ເຮົາເສຍເງິນເຮົາ. ນັ້ນແຫຼະລູກ. ຄືໄປແລ້ວ ຄັນລົ້ມຜູ້ດຽວກໍລຸກຜູ້ດຽວ ແລ້ວມີໃຜຊ່ອຍກັນ. ແມ່ນແນ່ ຄັນເຂົາຄິດຄືພໍ່ວ່າ ວ່າເຂົາຊ່ວຍຫຼານ ບໍ່ແມ່ນແລ້ວ ຊ່ວຍວ່າຊ່ວຍຄອບຄົວເຮົາເດ້. ຢ້ານຊາວບ້ານນີ້ຈົ່ມລູກຫຼານເອີຍ. ກະທີ່ໃຫ້ ທີ່ວ່າອາບນຳກັນນັ້ນກະດີແລ້ວ ຖືກແລ້ວ ແຕ່ວ່າໃຫ້ເສຍຄ່າໄຟຫັ້ນລະນຳກັນ. ໂອ້ ຄັນ ຊ່ວງລະໄດເພເນາະ ມັນເພກໍຊື້ໃໝ່ບໍ່ ຕົວຢ່າງວ່າ ຢາກແປງບໍ່ ເກັບກັນເນາະ. ຫົວລ້ານແລ້ວກໍໄດ້ ມັນກໍໄຄ ຢ້ານແຕ່ຄອບຄົວຮັບຜິດຊອບເລີຍຕິ. ແມ່ນລະ ມັນໝໍໄປຂໍເຮັດໃດເຮົາກໍເມື່ອຍ ໂອ້ ຊິເປັນໄຫ້ລູກຫຼານ. ແມ່ນໆໆ ໂອ້ ຄັນວ່າຢ່າໄດ້ ຄືບໍ່ ຄືບໍ່ຄືຄູຢູ່ອົງກັບໝໍກັບຄູເນາະ ຄືກັນ. ແຕ່ເສຍໂອ້ໄດ້ເຂົ້າມາຊ່ອຍຈັ່ງຊີ້ແບບ ຖືກແລ້ວ ແຕ່ວ່າ ດີໃຈຜູ້ດຽວແລ້ວ ລູກຫຼານຊ່ວຍ ດີໃຈຜູ້ດຽວ ໄດ້ແກ້ຊີວິດເຮົາແລ້ວ. ຄັນໄດ້ຫ້ອງນ້ຳນີ້ ໂອ້ ແຮງສະບາຍ ສະບາຍເລີຍເນາະ ບັດນີ້ເນາະ. ຍາມຟ້າຍາມຝົນນີ້ ໂອ້ ອາບນ້ຳອາບໃນ ເລືອກເຂົ້າຫ້ອງນ້ຳນີ້ ບໍ່ຕ້ອງແລ່ນໄປປ່າອີກ. ແລ້ວກໍເພິ່ງພາອາໄສພວກ ຢ້ານທຸກສິ່ງທຸກຢ່າງເລີຍ ຢ້ານຜີປອບ. ນັ້ນແຫຼະ ພໍ່ກໍໄດ້ມາສ້າງວ່າ ໂອ້ຍ ປະຊາຊົນເປັນເຕີກໍຍອມ. ຢ້ານຍ່າວ ຢ້ານທັງຫຼາຍຢ່າງຫັ້ນແຫຼະ ໄປປ່າ. ກໍໃຫ້ເຂົາຊ່ວຍເດືອນໜຶ່ງ 5000 ກໍໄດ້ ເຂົາບໍ່ຊ່ວຍ. ແມ່ນ ຄອບຄົວໜຶ່ງ 5000 ກໍຍັງດີເດ້. ນີ້ເຮືອນລະບ່າວ ອັນນີ້ເຮືອນລະບ່າວ ປ້າ. ສະແດງວ່າໃນເຮືອນເຂົາອາບເບິດທຸກຄົນ. ແມ່ນ ມາອາບມາໃສ່ນ້ຳຢູ່ນີ້ເບິດ. ອັນນີ້ກໍເຮືອນລະບ່າວ ເມືອແຕ່ໄຮ່ແຕ່ນາແຕ່ສວນ ອາບນ້ຳຫ້ວຍນ້ຳເຮືອກໍມີ. ໂອ້ຍ ເຂົາອາບນ້ຳເລີຍ. ເຮັດໄດ້ເອົາເລີຍ ບໍ່ເອົາເຮັດໄດ້ ເອົາອາບເລີຍ. ບໍ່ກ້າເວົ້າຢ່າເດີ ກໍບໍ່ກ້າເວົ້າໄດ້ ເອົາອາບ. ບໍ່ກ້າເນາະ. ບໍ່ໄດ້ເດ້ບັດນີ້. ມີແຕ່ຖ້າເບິ່ງເດືອນນີ້ ເຂົາຄ່າໄຟແພງກໍມີແຕ່ບອກເຂົາເນາະ. ຄັນ ເຂົາຊ່ອຍ ຄ່າໄຟແພງກໍມີແຕ່ແຈ້ງເຂົາ ເພິ່ນມາເກັບເງິນ. ຊ່ອຍເຮົານີ້ ຜູ້ລະ 500 10 ຊິທຸແລ້ວຢ້ານວ່າ ໂອ້ ມີເງິນຫຼາຍ. ບໍ່ໄດ້ແລ້ວ. ບໍ່ຕ້ອງໄດ້ເວົ້າເດ້ພໍ່ເອີຍ. ບໍ່ໄດ້ ມັນໜັກເຂົາເອງເດ້ ຄ່ານ້ຳຄ່າໄຟ. ຢູ່ເມືອງຂະໜາດເຂົາໃຊ້ນ້ຳນຳກັນ ເຂົາຍັງຊ່ອຍກັນເດ້ ຄືຢູ່ເຮືອນສາມຄອບຄົວ. ໂອ້ ເຂົາເຂົ້າໃຈແລ້ວນັ້ນລູກເອີຍ ຜູ້ເຂົ້າໃຈເຂົາໃນຕອນອາບນ້ຳເອື້ອຍຂ້ອຍນີ້. ຄັນມື້ໜຶ່ງກໍເກັບເງິນຄ່າໄຟເທົ່າໃດເອື້ອຍ 20000 ເອົາ ຂ້ອຍຊື້ເຈົ້າ 10000 ເດີ. ແມ່ນ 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 ແບບນັ້ນແຫຼະ ມີແຕ່ຖ້າເບິ່ງເດືອນນີ້ ໃນເດືອນໜ້າແລ້ວເວົ້າກັນແຫຼະ ແບບນີ້ເນາະ. ຄັນວ່າ 10 ມາ ເອົາ ຂ້ອຍຊ່ວຍເຈົ້າ 5000 ຄັນ 30 ເອົາ ຂ້ອຍຊ່ວຍເຈົ້າ 15. ແມ່ນ ແມ່ນ ແບບນັ້ນແຫຼະ. ນຳເຈົ້າເດີ ແລ້ວກໍບໍ່ໃຫ້ດອກ. ໃຊ້ເງິນເດືອນໜ້ອຍ. ແມ່ນ ແມ່ນເຮີ້ຍ. ເລື່ອງຫ້ອງນ້ຳແມ່ນເບິ່ງທິດໜ້າ. ໂດຍ. ຊິມາເລັ່ງກັນວ່າມີຊ່າງ ໃຫ້ມັນແລ້ວໄວ. ຫາຊ່າງໃຫ້ມັນຈ່ອຍເດ້. ຮະ? ຈ່ອຍ. ຈ່ອຍໃດ? ອໍ ຢູ່ໃນເມືອງ. ກໍນ້ອງເຂີຍທາງຈັນນີ້. ເບິ່ງ ຂ້ອຍຊິຫາດອກ ຊ່າງມີດອກ ຊ່າງຢູ່ເມືອງ. ຈ່ອຍ ເຂົາສະຫຼາດ ເຄີຍເຮັດດອກຈ່ອຍ. ເອົ້າ. ເປັນຫ່ວງຢ້ານບ່າວຜູ້ໄທຕົກ. ອ້າຍເພິ່ນໂທມາເລັ່ງງານແລ້ວພີ່ນ້ອງເອີຍ ເພິ່ນວ່າໃຫ້ເລັ່ງ. ປົກກະຕິນີ້ບໍ່ກວ້າງສ່ຳນີ້ເນາະ. ແມ່ນ ບໍ່ກວ້າງສ່ຳນີ້. ເທົ່າໃດອັນນີ້ນະ? 3 ຄູນ 3. 3 ຄູນ 3. 3 ຄູນ ໂອ້ 3 ຄູນ 3 ແມັດ. ຫ້ອງອາບບ່ອນໜຶ່ງ. ອ້າຍເພິ່ນເລັ່ງເລີຍ. ຫ້ອງຖ່າຍບ່ອນໜຶ່ງ. ສ້າງເລັວໆເພິ່ນວ່າ. ເລິກນີ້ໄດ້ເດ້ ແມັດ 7 ເນາະ. ໄດ້ເດ້. ຖືວ່າໂອເຄຢູ່. ຢູ່ບ້ານນ້ອງນີ້ມີຊ່າງບໍ່? ບໍ່ມີ. ບໍ່ມີຊ່າງ. ໂດຍ. ແລະສົມມຸດວ່າອ້າຍມາເປັນຊ່າງເອງນີ້ໄດ້ບໍ່? ໄດ້. ຊິເຮັດອັນພາບ່າວໄກ່ເລີຍມາເປັນຊ່າງເອງ. ຮັບເໝົາເລີຍ. ຮັບເໝົາເລີຍ. ນ້ອງມີບໍ່ເງິນຊິຈ້າງໃຫ້? ບໍ່ມີ. ພີ່ນ້ອງເອີຍ ອັນນ່າ ອ້າຍເພິ່ນເວົ້າແລ້ວບໍ່ວ່າຊິກໍ່ແບບບໍ່ໄດ້ໂບກເລີຍບໍ່ ຫຼືວ່າກໍ່ຂຶ້ນຊື່ໆ? ກໍ່ຂຶ້ນຊື່ໆ. ກໍ່ຂຶ້ນຊື່ໆເນາະ ກໍ່ບລັອກຂຶ້ນຊື່ໆເນາະ ບໍ່ໄດ້ໂບກເນາະ. ແມ່ນ. ແລ້ວກໍເທພື້ນທຳມະດາ. ໂບກນັ້ນຕາມຫຼັງສົງໄສ. ເພາະວ່າເຮົາໃຊ້ໂບກນີ້ມັນຊິໃຊ້ງົບຫຼາຍເນາະນ້ອງເນາະ. ແມ່ນ. ມີແຕ່ ເຊືອກຂາດເດ້ເຮີ້ຍ. ມີແຕ່ກໍ່ຂຶ້ນຊື່ໆເນາະ ບໍ່ໂບກເນາະ. ກະໄວ ຊິໄວຢູ່ແບບນັ້ນ ຊິທັນຢູ່ ປະມານອາທິດໜຶ່ງຄືຊິແລ້ວ ຄັນເພິ່ນມາເຮັດ. ປະມານອາທິດໜຶ່ງຊິເລັ່ງ. 3 ຄູນ 3. ໃຫ້ນ້ອງໄດ້ຖ່າຍເນາະ. ຢາກໄດ້ໄວຫຼືນ້ອງຈະໄດ້ຊ້າ? ໄດ້ໄວ. ຈະໄດ້ໄວ. ບໍ່ ນ້ອງນູ ແຕ່ກີ້ສົມມຸດວ່າຄັນບໍ່ມີຫ້ອງນ້ຳນີ້ລຳບາກບໍ່ ຍາມຝົນນີ້? ລຳບາກເລີຍ. ນ້ອງໄປຖ່າຍໃສຊະ ຕອນບໍ່ມີຫ້ອງນ້ຳ? ເຂົ້າປ່າ. ເອົ້າ ໝູ່ບໍ່ໄດ້ໄລ່ນຳບໍ່? ບໍ່ເຄີຍບໍ່ໄປເຈີກັນຍາມເຊົ້າ? ໂອ້ຍ. ເຈີກັນຕະຫຼອດ. ເຈີກັນຕະຫຼອດ. ເບີ ກັ້ງຄັນຈອງບໍ່ ຫຼືວ່າບໍ່ໄດ້ກັ້ງຄັນຫຍັງ ເວລາຝົນຕົກນີ້? ໂອ້ຍ ເວລາອອກແຮງ. ຄິດຮອດສະໄໝແຕ່ກີ້ພີ່ນ້ອງເອີຍ ແບບສະໄໝແຕ່ກີ້ໃຜກໍຄືຊິຜ່ານມາ ແຕ່ກີ້ເຂົ້າປ່າເຂົ້າດົງເດ້ ຍາມເຊົ້າບາງເທື່ອກໍເປັນຊ້ອນໆກັນຢູ່. ເພາະວ່າຫ້ອງນ້ຳນີ້ຫຼັງເຮືອນນ້ອງເນາະ. ແມ່ນ. ນັ້ນແມ່ນເຮືອນຂອງນ້ອງສາວນູນພີ່ນ້ອງເອີຍ ແລະ ບໍ່ນ້ຳແມ່ນເພິ່ນເຈາະຢູ່ທາງໜ້າເຮືອນ. ທາງໜ້າເຮືອນ. ແລ້ວເພິ່ນໜ້າຈະ ເພິ່ນຊິຕໍ່ທໍ່ມາພີ້ຕິ? ແມ່ນ. ຊິຂຸດຂຸມມາຕໍ່ມາພີ້ພີ່ນ້ອງເອີຍ ຫ້ອງນ້ຳຢູ່ພີ້. ຫາກະແລ້ວຈັກມື້ແລ້ວ ເຈາະນ້ຳທິດໜຶ່ງ? ປະມານທິດໜຶ່ງ ຫຼື 2 ທິດນີ້ແຫຼະ. ເປັນແນວໃດ ໃຊ້ສະດວກສະບາຍບໍ່ນ້ອງນຸ່ນ? ໃຊ້ດີຢູ່ບໍ່? ສະດວກສະບາຍແລ້ວ. ນ້ຳອອກດີຢູ່ຕິ? ອອກດີ. ນ້ອງຊາຊາບໍ່ໄດ້ມາອາບນ້ຳຕິ ນ້ຳຢູ່ນີ້? ອາບຕະຫຼອດເລີຍ. ມາອາບດ້ວຍກັນບໍ່? ແມ່ນ. ມາຕັກໃສ່ຕັກຫຍັງກັນຢູ່ນີ້ເນາະ. ຢູ່ເຮືອນນ້ອງບໍ່ມີນ້ຳຄືກັນບໍ່? ມີຕິນ້ອງ? ບໍ່ມີ. ອ້າວ ບໍ່ແມ່ນບໍ່ ເຮືອນນ້ອງ ເຮືອນລາວບໍ່ມີ ໂຕເຂົາເຈາະເຂົາປົມນະ ບໍ່ມີ ບໍ່ແມ່ນບໍ່? ບໍ່ແມ່ນ ອັນນັ້ນເຮືອນແມ່ປ້າ. ສະແດງເຮືອນນ້ອງນຸ່ນບໍ່ມີເນາະ. ລາວກໍມາອາບນ້ຳຢູ່ນີ້. ເຮືອນນ້ອງຊາບໍ່ມີ. ໂອ້ ພີ່ນ້ອງເອີຍ ເຮືອນນ້ອງຊານະ. ໄປເຖາະ ໄປເບິ່ງນ້ຳໄປ. ຢູ່ໃສບໍ່ ອັນໂຕນ້ອງວ່າໝູຕົກນະ? ໂຕນີ້ບໍ່ ເຂົາຂຸດວ່າເຈີຫີນນະ. ແລ້ວອັດຖິ້ມ ອັນນີ້ບໍ່ໄດ້ຖົມບໍ່ນ້ອງ? ໂອ້ ຂີ້ຫີນຫຼາຍ ຈຳພໍວ່າໄທນີ້ ຫີນນີ້ ນີ້ ນີ້ນະ ນີ້ນະ ມີແຕ່ກ້ອນຫີນ. ບ່ອນນີ້ເພິ່ນວ່າທີ່ເພິ່ນຂຸດ ເພິ່ນວ່າຊິເອົາທໍ່ລົງເນາະ ແຕ່ວ່າເຈີຫີນຫຼາຍແລ້ວ ເພິ່ນຂຸດລົງບໍ່ໄດ້ ເພິ່ນກໍເລີຍຍ້າຍໄປຂຸດຢູ່ຫັ້ນ. ສົງໄສໄດ້ບໍ່ແມັດໜຶ່ງນີ້ ນ້ອງ ເພິ່ນຂຸດລົງແມັດ 5 ອໍ ເລິກຄືກັນ ກໍເຈີຫີນ ຂຸດລົງແມັດ 5 ແລ້ວ. ຄັນເຈາະນ້ຳຢູ່ບ່ອນນີ້ພໍແຫ້ງຢູ່ ບໍ່ໄດ້ຈັກເທື່ອ. ໂອ້ ເຜີໆແຂ້ວໂຕເຈາະນ້ຳຊິຫັກຊະ. ເພາະວ່າຂຸດຢູ່ນີ້ບໍ່ໄດ້ ຂຸດຍາກ. ດຽວຊິພາໄປເບິ່ງ ຫ້ອງນ້ຳ ເຮືອນຢູ່ນີ້ ແລ້ວກໍຫ້ອງນ້ຳຢູ່ພຸ້ນ ພີ່ນ້ອງ ບໍ່ໄກກັນປານໃດ. ມາເຈາະ ເຈາະນີ້ກໍໄດ້. ມາເຈາະຢູ່ທາງໜ້າເດີ. ຂໍທີ່ຕາຂ້ອຍນີ້ ເອົ້າ ເຄີຍອາບບໍ່ຢູ່ນີ້ນະ? ອາບນ້ຳຄືກັນບໍ່? ອາບຕອນມືດຫຼືວ່າຕອນແຈ້ງ? ຕອນແຈ້ງກໍໄດ້. ໂອ້ ເອົ້າ ຊິລອງອາບຢູ່ນີ້ໄດ້ບໍ່ ນ້ອງນຸ່ນ? ນ້ຳອັ່ງເດີ ວ່າແຕ່ເອວັນນະ. ບໍ່ມີທໍ່ລະບາຍ. ສະແດງວ່າຊິລອງຍັງອາບຢູ່ນີ້ ໃສ່ອາບຢູ່ນີ້. ບໍ່ມີແນວອັນນັ້ນ ນັ້ນເລີຍ. ເປີດນີ້ໄດ້ເລີຍບໍ່? ບໍ່. ຕ້ອງເປີດ ຕ້ອງໄປສຽບກ່ອນ. ແມ່ນ. ສຽບໄຟກ່ອນເນາະ. ຕ້ອງສຽບກ່ອນມັນຈັ່ງອອກ ຄັນບໍ່ສຽບມັນບໍ່ອອກ. ນ້ຳຄືຊິໄຫຼດີຢູ່ເນາະ. ນ້ຳ ໂອ້ ນ້ຳເພິ່ນອາບ ຕອນແລງບໍ່ນ້ອງອາບນ້ຳຢູ່ນີ້? ແມ່ນ. ບໍ່ຢ້ານຄົນເຫັນບໍ່ຊະ? ອາບນີ້ ຄືບໍ່ມີຜ້າເລີຍ ບໍ່ມີອັນນັ້ນເລີຍ. ຄົນເຫັນກໍຢ່າມັນເດ້ເນາະ. ເຂົາບໍ່ເບິ່ງຕິ ບ້ານເຂົາເອງ. ພີ່ນ້ອງເອີຍ ຈັກແມັດນີ້ນ້ອງນຸ່ນ? ເຂົາເຈາະນີ້ ເຂົາບອກບໍ່? ເຂົາວ່າ 30. 30. ຢູ່ບ່ອນນີ້ ບ່ອນຂ້ອຍ ພີ່ນ້ອງເອີຍ ບໍ່ຄືບ່ອນນູ້ນ. ເຈາະຄືຊິງ່າຍຢູ່ດອກ. ເພິ່ນໃຊ້ເວລາເຈາະຈັກມື້ຕອນນັ້ນ? ສາມບໍ່? ສອງ? ຮອດນ້ຳຫັ້ນ 2 ມື້ ແຕ່ວ່າເຈາະລົງໄດ້ບໍ່. ເຂົາເຈົ້າ ມັນຄ້າງກ້ອນຫີນ. ພໍດີເປັນ 3 ມື້ 4 ມື້ ພີ່ນ້ອງເອີຍ. ຖືວ່າສະດວກສະບາຍໃຊ້ນ້ຳບາດນີ້ເນາະ. ແມ່ນ. ບໍ່ຕ້ອງໄປຫາບຢູ່ໄກຄືຕອນນັ້ນພຸ້ນ. ນ້ອງຊາກໍມາໃຊ້ບໍ່ຢູ່ນີ້? ໃຊ້. ໃຊ້ນຳກັນສະບາຍເນາະ. ອາບນ້ຳ ເຄີຍອາບບໍ່ນຳກັນຢູ່ນີ້? ເຄີຍ. ເຄີຍ. ບໍ່ໄດ້ຖູຫຼັງໃຫ້ກັນຕິ? ຖູກໍຖູແລ້ວເນາະ. ເພາະວ່າໃກ້ທາງບ່ອນຂາວໆນີ້ມັນທາງໃຫຍ່ພີ່ນ້ອງ ທາງລົດໃຫຍ່ໄປ. ໂອ້ຍ ເຮັດຂຸມໃກ້ໆນີ້ ຢ້ານມັນຊຶມລົງພຸ້ນອີກ. ມາລະບົວ ເຫັນບໍ່? ມັນຊິຖົມທໍ່ ມັນຊິຊຶມຕົວນີ້ແຫຼະລົງ ນ້ຳເປື້ອນນະຊິຊຶມລົງ. ແຕ່ວ່າຕົວນີ້ເຮັດຊົ່ວຄາວຕິ ຕົວນີ້ນະ. ແມ່ນ. ແຕ່ວ່າຖ້າແລ້ວຫ້ອງນ້ຳແລ້ວຈັ່ງຊິຍ້າຍເນາະ. ຍ້າຍນ້ຳນີ້ບໍ່? ນ້ຳນີ້ຕົວແລກເບິດ. ນ້ຳບໍ່ ນ້ຳນີ້ຢູ່. ຊິຍ້າຍທໍ່ຂຶ້ນໄປອາບຢູ່ເທິງ. ແຕ່ວ່ານ້ຳຍັງບໍ່ໄດ້ໃຊ້ຢູ່ນີ້. ໂອ້ ຕໍ່ທໍ່ລົງເບິດພຸ້ນເບິດເລີຍ ອາບຢູ່ພຸ້ນເບິດເລີຍ. ຢູ່ນີ້ມີແຕ່ບໍ່ນ້ຳຊື່ ໆ. ຄັກ ເຂົາເຮັດຄົດໆນີ້ເນາະ. ຄັກ. ປົກກະຕິທໍ່ມັນຊື່ແລ້ວ. ນ້ຳຄືບໍ່ອອກນີ້ນະ? ໄປເປີດສະວິດດູເນາະ ມັນອອກແຮງບໍ່ ຫຼືນ້ຳໃສບໍ່? ໃຫ້ນ້ອງ ຢູ່ໃສສະວິດ ຢູ່ລຸ່ມນີ້. ເປີດສະວິດ ນະ. ຄ່າໂຮງສີ ເປີດຢູ່ຕາລາງນີ້ພີ່ນ້ອງ. ຖ້າເບິ່ງນ້ຳມັນຊິອອກແຮງບໍ່? ນະ ມັນເປີດຕົວໃດ? ໂອ້ ອອກມາແລ້ວພີ່ນ້ອງ. ໂອ້ ໄວຢູ່ເດ້ເນາະ. ໃສດີເນາະ. ມັນບໍ່ເບິດຕິນ້ຳນີ້? ບໍ່ເບິດ. ໂອ້ ເຢັນເວີຍເຮີ້ຍ. ນ້ຳຫຼາຍເນາະ. ແມ່ນ. ນ້ອງມັກນ້ຳຫຼາຍຫຼືມັກນ້ຳໜ້ອຍ? ນ້ຳຫຼາຍ. ເອີຍ ມັນຈະບໍ່ເບິດຈັກເທື່ອເນາະ ໄດ້ໃຊ້ຕະຫຼອດທັງປີ. ມັກນ້ຳຫຼາຍ ໃຊ້ຕະຫຼອດເນາະ ໃຊ້ທັງໝູ່ບ້ານເນາະ. ແມ່ນ. ຫຼາຍຄົນຢູ່ບໍ່ໃຊ້ນ້ຳນີ້ເນາະ? ຫຼາຍຄົນ. ພີ່ນ້ອງເລີຍເນາະມາໃຊ້ເນາະ. ແມ່ນ. ຈັກຄອບຄົວ ຈັກຄອບຄົວປະມານໄດ້ບໍ່ ຫ້າຫົກ? ເບິດຄົນແຖວບ້ານນີ້ແຫຼະເຂົາມາອາບ. ໂອ້ ໂອ້ ເບິດບ້ານນີ້ເລີຍ. ຄົນແຂ ບນີ້ເຂົາມາ ເບິດບ້ານເລີຍ ຢູ່ໃນເຂດ ໃນເຂດນີ້ສະແດງວ່າເນາະ. ແມ່ນ. ເອົາ ເອົາ ສົມມຸດວ່າມາອາບເບິດນີ້ ເບິດບ້ານນີ້ ເຮັດໄດ້ຊະ ບັດໃຊ້ໄຟ ຄ່າໄຟຫຍັງ ເຂົາເສຍນຳບໍ່? ບໍ່. ອ້າວ ມັນກະ ກະລອງເບິ່ງວ່າຊິຖືກເດືອນເທົ່າໃດບາດນີ້ ມື້ນີ້. ພໍລະ ມັນເຕັມເລີຍນີ້. ໂອ້ ງາມຢູ່ພີ່ນ້ອງເວີຍ ນ້ຳ. ໂອ້ ສະແດງວ່ານີ້ເຂດນີ້ແມ່ນເບິດແຫຼະ ເຮືອນແຖວນີ້ເນາະ. ແມ່ນ. ເພາະວ່າຄັນອາບ ເຂົາເຈົ້າຕ້ອງໄປອາບຢູ່ພຸ້ນ ພີ່ນ້ອງເອີຍ ຢູ່ຫ້ວຍທີ່ວ່ານ້ອງນູນໄປອາບຕອນນັ້ນພຸ້ນ. ອັນນີ້ມີນ້ຳແບບນີ້ສະບາຍແລ້ວ ເບິດບ້ານເລີຍພຸ້ນນະ. ເຂົ້າຮົ່ມ ເຂົ້າຮົ່ມ ຍາດພີ່ນ້ອງ ຮອນແດດນີ້ ເຂົ້າຢູ່ນີ້ ນັ່ງຢູ່ຕຽງ ແຕ່ວ່າຖືວ່າໃຊ້ດີຢູ່ພີ່ນ້ອງເອີຍ ແຕ່ວ່າເບິດບ້ານມາອາບນ້ຳຢູ່ນີ້ພີ່ນ້ອງ ເພິ່ນວ່າ. ບາດຄ່າໄຟມາ ຄ່າໄຟນີ້ໃຊ້ຜູ້ດຽວເພິ່ນວ່າ ແມ່ນບໍ່? ແຕ່ວ່າເດືອນນີ້ຈ່າຍຜູ້ດຽວກ່ອນ ແຕ່ວ່າເດືອນໜ້າຈັ່ງວ່າກັນເນາະ. ເອີ ຮະ ຕ້ອງວ່າກັນໃໝ່ເດີ ຄັນວ່ານັ້ນເນາະ. ເອີ ຄັນຫຼາຍຄົນມາໃຊ້ມາອາບກໍຕ້ອງໄດ້ ຕ້ອງເສຍ ອອກກັນ ເສຍຊ່ອຍກັນ. ຜູ້ລະ 5 ລະ 10 ນັ້ນແຫຼ້ວ. ບໍ່ໃຊ່ເດ້. ອາບລະລະ ອາບລະລະ. ຄັນບໍ່ໃຫ້ອາບນີ້ກໍບໍ່ໄດ້ອີກເນາະ ບໍ່ຖືກ ບໍ່ເປັນອີກເນາະ ຫ້າມກັນບໍ່ໄດ້ບໍ່ ຫຼືຈັ່ງໃດ? ກໍໄດ້ຄືກັນ ຄັນຫ້າມກໍມັນເວົ້າເລື່ອງຂອງເຮົາເວົ້າ. ເອີ ກໍ ໄດ້ ແຕ່ວ່າເຮົາກໍບໍ່ຢາກເຮັດອີກເນາະ. ເຮົາກໍບໍ່ຢາກອັນນີ້ອີກ. ກໍພໍໄດ້ຢາກອາບກໍອາບເນາະ. ແມ່ນ. ດີແທ້ກໍຊ່ອຍໆກັນເດີພີ່ນ້ອງເອີຍ. ດີແທ້ກໍເສຍຄ່າໄຟຫັ້ນແຫຼະນຳກັນ ຜູ້ລະ 5,000 10,000 ມັນກໍສະດວກສະບາຍເດ້ ດີກວ່າໄປອາບຢູ່ຫ້ວຍພຸ້ນໄດ໋ ໄກເດ້. ແມ່ນ. ຄັນນ້ຳອີຫຍັງ ຄືນ້ຳບາດານຢູ່ນີ້ກະ ນ້ຳມັນບໍ່ແຫ້ງຫັ້ນນະ. ຄັນອາບນີ້ພັດໄຫຼຈາກໆ ພີ່ນ້ອງເອີຍ. ນ້ຳນີ້ເຂົາເຈົ້າມາອາບເບິດບ້ານນີ້ ຕອນແລງນີ້ບໍ່ແຫ້ງຕິ? ທັນຢູ່ເນາະ. ແມ່ນ. ນ້ຳບໍ່ແຫ້ງ. ໂອ້ ສະແດງວ່ານ້ຳຫຼາຍ ນ້ຳໃສດີ. ນ້ຳແຫ້ງ. ລະຫວ່າງນ້ຳໃສກັບນ້ຳຂຸ່ນ ຕົວໃດນ້ອງມັກ? ມັກນ້ຳໃສ. ມັກນ້ຳໃສ. ນ້ຳໃສແລ້ວມັນເຢັນເນາະ ນ້ຳຂຸ່ນນະມັນເປື້ອນເດ້. ຊິນ້ອງຄືຫົວ ຖາມວ່ານ້ຳໃສນ້ຳຂຸ່ນກໍວ່າຄືຫົວ ຖືກໃຈບໍ່? ຖືກໃຈນ້ອງຊາບໍ່? ໂອ້ ຖາມຄວາມຈິງເດ້ນີ້ ອ້າຍວ່າຖາມເດ້. ຄັນນ້ຳຂຸ່ນກໍຄືຊິບໍ່ຢາກໃຊ້ປານໃດ ນ້ຳມັນໃສກໍກິນກໍໄດ້. ຊິນ້ອງບໍ່ໄດ້ກິນບໍ່ນ້ອງ? ບໍ່. ຢ້ານວ່າເອົາໄປຕົ້ມໄປຫຍັງ ບໍ່ໄດ້ຕົ້ມບໍ່? ບໍ່. ຄືວ່າຊ່າງເຈາະກິນເບິ່ງມັນ ເພິ່ນວ່າ ເອີ ພໍກິນແຊບຢູ່ ເພິ່ນວ່າ ນ້ຳເພິ່ນ. ມັນເລິກເຕີບເນາະ ຄືຊິບໍ່ເປື້ອນປານໃດ. ເລິກເດ້ ເກືອບ 40 ແມັດບໍ່? 30 ປາຍ. 30 ປາຍແມັດເດ້ເຂົາເຈາະ. ລະຫວ່າງເຈາະນ້ຳເລິກກັບເຈາະນ້ຳຕື້ນ ຊິໄດ້ມັກເລິກຫຼືມັກຕື້ນ? ມັກເລິກ. ມັກເລິກ. ສາວກໍຈະຕັກນ້ຳພີ່ນ້ອງ. ໄປປະມານໄດ້ 2 ຊົ່ວໂມງນະ ເຂົາໄປແຕ່ຕອນນັ້ນພຸ້ນ. ຕາມອັນເຈາະເລິກ ໃຜຊິມັກ ໃຜກໍມັກເຈາະເລິກກັນແຫຼະເນາະ. ເຈາະຕື້ນນ້ຳກໍນ້ອຍ. ເຈາະຕື້ນຢ້ານບໍ່ມີນ້ຳ. ເອີ ຢ້ານບໍ່ມີນ້ຳຫັ້ນແຫຼະ. ສາມຫົວບໍ່? ແມ່ນ. ທັງຫົວ. ຫ້ອງນ້ຳນີ້ຊະ ຂຸດຂຸມມັນ ຫ້ອງນ້ຳມັກໃຫຍ່ຫຼືມັກນ້ອຍ? ຖືກໃຈພີ່ນ້ອງເອີຍ. ບໍ່ ຂຸມເມື່ອກີ້ນີ້ໃຫຍ່ຫຼືນ້ອຍ ນ້ອງກະວ່າພໍດີບໍ່ຊ່ຳນະ? ພໍດີ. ພໍດີ. ແຕ່ວ່າຂຸດເລິກບໍ່ໄດ້ ຕ້ອງຂຸດໃຫຍ່ເອົາເນາະ. ຂຸດໃຫຍ່. ແມ່ນ. 3 ຄູນ 3. ຄັນຂຸດນ້ອຍມັນກະຂີ້ຄາວດຽວເຕັມເລີຍຫະ ບໍ່ຮອດປີບໍ່ຮອດຫຍັງ. ເອີ ແຕ່ວ່າເຮົາມັກກໍມັກໃຫຍ່ໆຫັ້ນແຫຼະ ພໍໄດ້ຖ່າຍດົນໆແດ່. ແມ່ນໆ ພີ່ນ້ອງເອີຍ. ພີ່ນ້ອງເອີຍ ນ້ອງກໍວ່າຖືວ່າສະດວກສະບາຍຢູ່ ຫຼັງຈາກທີ່ວ່າໄດ້ນ້ຳ ແຕ່ວ່າໃຊ້ນຳກັນເກືອບເບິດບ້ານ ເຄິ່ງບ້ານພີ່ນ້ອງເອີຍ. ສະບາຍເນາະ ບັດນີ້ເນາະ ໄດ້ນ້ຳເນາະ. ແມ່ນ. ຖືວ່າສະດວກສະບາຍຫຼາຍ ທີ່ວ່າອ້າຍເພິ່ນຊ່ວຍເຫຼືອກໍຖືກ ຫຼາຍຄອບຄົວກໍສະບາຍນຳເນາະ ນ້ອງນຸ່ນເນາະ. ແມ່ນ. ເຂົາເຈົ້າມາໃຊ້ມາອາບຢູ່ນີ້ ກໍດີໃຈນຳເນາະ ທີ່ວ່າຊາວບ້ານເພິ່ນໄດ້ໃຊ້ນ້ຳໄດ້ຫຍັງ. ຖືວ່າເຮັດບຸນໄປ ໂອ້ ເຮັດບຸນໄດ້ຫຼາຍເດ້ພີ່ນ້ອງເອີຍ ແບບນີ້ ເຮັດບຸນຫຼາຍຄືເພິ່ນວ່າ. ເອົາ ພີ່ນ້ອງເອີຍ ຄລິບນີ້ປິດໄວ້ສ່ຳນີ້ກ່ອນເດີ ເພາະວ່າຖາມຂ່າວຖາມຄາວເບິ່ງຊີວິດການເປັນຢູ່ຂອງນ້ອງໆຊື່ໆ. ພໍ້ກັນໃໝ່ເທື່ອໜ້າ ຢູ່ດີມີແຮງເບິດທຸກຄົນນະ ກໍຊິໄດ້ກັບກ່ອນ ບາຍບາຍ.